ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເດີ. ກ່ອນອື່ນໝົດກໍຂໍຂອບໃຈລູກຄ້າທຸກໆຄົນເນາະ ທີ່ຕິດຕາມຮ້ານພໍ່ຄ້າມາຕະຫຼອດເລີຍເນາະ. ມື້ນີ້ກໍພໍ່ຄ້າກໍພໍມີເວລາເນາະ ຈະມາຣີວິວເຄື່ອງໃຫ້ລູກຄ້າທຸກຄົນໄດ້ເບິ່ງເນາະ. ຄັນວ່າລູກຄ້າຜູ້ໃດທ່ານໃດເນາະ ທີ່ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາພໍ່ຄ້າໄດ້ເລີຍເດີ. ມື້ນີ້ກໍຈະມາຣີວິວສີ່ລຸ້ນໃຫ້ເບິ່ງເນາະ. ມື້ນີ້ກໍມາຣີວິວສີ່ລຸ້ນໃຫ້ເບິ່ງ. ສ່ວນລຸ້ນອື່ນກໍຍັງມີເນາະ ແຕ່ວ່າບໍ່ທັນປະກອບເທື່ອ ກໍເລີຍບໍ່ໄດ້ມາຣີວິວ. ມາຣີວິວສີ່ລຸ້ນໃຫ້ເບິ່ງກ່ອນ. ດຽວຄລິບໜ້າຈະມາຣີວິວລຸ້ນອື່ນໃຫ້ເບິ່ງເນາະ. ໂອເຄ ສ່ວນຫຼາຍກໍຈະຮູ້ແລ້ວເນາະ ສ່ວນຫຼາຍກໍຈະຮູ້ຈັກແລ້ວ ແຕ່ວ່າພໍ່ຄ້າກໍມາຣີວິວອີກເນາະ ເພາະວ່າເພື່ອຄົນທີ່ຍັງບໍ່ທັນຮູ້ ຫຼືວ່າມືໃໝ່ເນາະ ມືໃໝ່ຫາກໍມາຫຼິ້ນເນາະ ຫຼືວ່າມືໃໝ່ທີ່ກຳລັງຊອກຫາຊີ້ເນາະ ວ່າບໍ່ຮູ້ອີເລືອກລຸ້ນໃດລຸ້ນໃດເນາະ. ມື້ນີ້ພໍ່ຄ້າກໍມາແນະນຳຄ່າວໆໃຫ້ເບິ່ງ. ຄັນວ່າລູກຄ້າຜູ້ໃດເນາະ ທ່ານໃດທີ່ສົນໃຈກໍ ລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ. ສ່ວນລຸ້ນນີ້ກໍຈະເປັນຄອນໂດເນາະ ຄອນໂດ Made in Indonesia ເນາະ ຫຼືວ່າປະກອບໃນປະເທດອິນໂດເນເຊຍຊີ້ເນາະ. ສ່ວນຖັງກໍ ພໍ່ຄ້າກໍຈະປະກອບເປັນຖັງອາລູເນາະ ຖັງອາລູມິນຽມ ກົ້ນຕັດເດີລຸ້ນນີ້. ຂະໜາດກໍຈະເປັນ 0.45 ເນາະ ໂຕນີ້. ໂຕນີ້ກໍຍັງສູບລົມໃສ່ແລ້ວ ໂຕນີ້ສູບລົມໃສ່ແລ້ວ. ໂຕນີ້ເປັນເລົາ ເລົາເຫຼັກເດີ ເລົາເຫຼັກ ເລົາ 40 ເນາະ ໂຕນີ້ເລົາສັ້ນ. ເລົາກໍຊິປະມານນີ້ເລີຍ ຢູ່ປະມານນີ້ ມາຮອດປະມານນີ້ເລີຍເນາະ. ເລົາ 40 ເນາະ ໂຕນີ້ ໂຕນີ້ເລົາ 40. ຄັນວ່າລູກຄ້າເນາະ ລູກຄ້າຢາກປະກອບແນວໃດເນາະ ຢາກໃສ່ກ້ອງ BSA ຫຼືວ່າກ້ອງ Discovery ພໍ່ຄ້າກໍມີປະກອບໃສ່ເລີຍ ຫຼືວ່າຖັງ ຢາກໄດ້ຖັງແບບໃດກໍມີປະກອບເລີຍ. ຖັງອາລູກົ້ນຕັດກົ້ນມົນ ຫຼືວ່າຖັງຄາບອນມີປະກອບເລີຍເດີ. ແລ້ວກໍໂຕນີ້ຈະເປັນໂຕເລົາຍາວເນາະ ຄອນໂດຄືກັນ ແຕ່ວ່າໂຕນີ້ໂຕເລົາຍາວ ໂຕນີ້ເລົາຍາວ 50 ເລີຍ ຕັ້ງແຕ່ພີ້ເນາະ ມາຈານບ່ອນຕໍ່ພີ້ເນາະ ເລົາ 50 ເລີຍໂຕນີ້ນີ້ ຖືວ່າຍາວເນາະ ໂຕນີ້ຖືວ່າຍາວໜ້ອຍໜຶ່ງ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈຄອນໂດກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ ເຄື່ອງກໍຍັງມີພ້ອມສົ່ງເນາະ. ສ່ວນໂຕນີ້ກໍເປັນ MC ເນາະ MC ພໍ່ຄ້າກໍຈະປະກອບເປັນວາວປັບນອກເນາະ ວາວປັບນອກ. ຖັງກໍຈະເປັນຖັງອາລູມິນຽມຄືກັນເນາະ ຖັງອາລູມິນຽມຄືກັນ ແຕ່ວ່າໂຕນີ້ຂະໜາດມັນຈະນ້ອຍກວ່າໂຕນີ້ເນາະ. ໂຕນີ້ແມ່ນຂະໜາດແມ່ນ 0.42 ເນາະ ກົ້ນມົນເດີໂຕນີ້. ສ່ວນເລົາກໍຈະເປັນເລົາເຫຼັກຄືກັນເນາະ ໂຕນີ້ເລົາຍາວເນາະ ໂຕນີ້ເລົາຍາວ 50 ເລີຍ. ສ່ວນເກັບສຽງກໍເປັນລຸ້ນ FX ໄຊງ່ອນເລີຍເນາະ FX ໄຊງ່ອນເລີຍ. ໂຕນີ້ເປັນເລົາ TK ຮົງກົງເນາະ TK ຮົງກົງ 10 ກຽວເດີໂຕນີ້ນະ 10 ກຽວ. ແລ້ວກໍໂຕນີ້ເປັນ K2 ໂຕນີ້ເປັນ K2 ຂອງໄຊງ່ອນເດີ 2025 ນີ້ເນາະ ໂຕນີ້ອອກໃໝ່ລ່າສຸດເລີຍ. ຖັງໂຕນີ້ກັບໂຕນີ້ຄືກັນເລີຍ ຂະໜາດຄືກັນເລີຍ ກົ້ນມົນເນາະ ຂະໜາດ 0.42 ເນາະ ວາວປັບນອກຄືກັນ ແຕ່ວ່າໂຕນີ້ເປັນ K2 ອັນນີ້ເປັນ FC ເນາະ. ໂຕນີ້ພໍ່ຄ້າກໍຈະໃສ່ເລົາສັ້ນເນາະ ໂຕນີ້ເລົາສັ້ນ ເລົາເຫຼັກຄືກັນເນາະ 12 ກຽວເດີໂຕນີ້ ໂຕນີ້ 12 ກຽວ ໂຕນີ້ເລົາ 40 ເນາະ ໂຕນີ້ 50 ຍາວກວ່າເນາະ. ໂຕນີ້ເລົາ 40 ຖັງມັນສັ້ນ ຄັນວ່າຖັງຍາວກໍປະມານນີ້ເລີຍ ຖັງຄາບອນມາກໍປະມານນີ້ເລີຍເນາະ ຖັງຄາບອນ 0.5 ລິດນີ້ເນາະ ຄັນວ່າໃສ່ຢູ່ເທິງທີ່ໃສ່ເນາະ. ເກັບສຽງກໍຄືກັນເນາະ ລຸ້ນ FX ໄຊງ່ອນເລີຍ. ກ້ອງກໍຈະເປັນກ້ອງ Discovery ເນາະ ກ້ອງ Discovery ມີໄຟໃນເລນເນາະ ຂະຫຍາຍຕາມສູນ ປັບຫຼ້າໄດ້ເນາະ ປັບຫຼ້າໄດ້. ໂຕນີ້ສ່ວນປັບກໍຈະປັບນອກເນາະ ໂຕນີ້ປັບສາຍຕາໄດ້ຕາມໃຈເນາະ. ສ່ວນຖ່າຍກໍຕຸດເຂົ້າຕຸດອອກໄດ້ເດີ ຕຸດເຂົ້າຕຸດອອກໄດ້ ພັບໄດ້ຄືກັນເນາະ ໂຕນີ້ພັບໄດ້ຄືກັນ. ສ່ວນໂຕນີ້ກໍ Tactical ເດີ Tactical Tactical ຂອງໄຊງ່ອນຄືກັນ. ໂຕນີ້ພໍ່ຄ້າກໍປະກອບເປັນເລົາ TK ເນາະ ເລົາ TK ຮົງກົງ 12 ກຽວ ປະກອບໃສ່ 12 ກຽວ ເລົາຍາວ 50 ເຊັນເດີ. ສ່ວນເກັບສຽງກໍຈະເປັນລຸ້ນ Gemtech ເດີ Gemtech ຂອງ FX ເນາະ. ສ່ວນກ້ອງກໍບໍ່ທັນປະກອບເທື່ອເນາະ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກ້ອງ BSA ຫຼືວ່າ Discovery ມີປະກອບເດີ ມີປະກອບຄືກັນ. ໂອເຄ ຄລິບນີ້ກໍ ຈົບສ່ຳນີ້ເນາະ. ຄັນວ່າລູກຄ້າຜູ້ໃດເນາະ ທີ່ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາພໍ່ຄ້າໄດ້ເລີຍ. ພໍ່ຄ້າກໍມີເຄື່ອງພ້ອມສົ່ງເນາະ ກໍສົ່ງເຄື່ອງຕ່າງແຂວງຊຸມື້ເນາະ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍເບິ່ງ ຄັນວ່າສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາພໍ່ຄ້າໄດ້ເລີຍ.